ຊ່ວງນີ້ລັດຖະບານລາວເຮົາເນື້ອຫອມເປັນພິເສດ, ເກົາຫຼີເໜືອກໍໄປ, ເກົາຫຼີໃຕ້ກໍເຊີນໃຫ້ໄປຢ້ຽມເຢືອນ. ປະທານປະເທດຂອງ ສປປ ລາວ ທ່ານ ທອງລຸນ ສີສຸລິດ ພ້ອມພັນລະຍາ ເດີນທາງໄປເຖິງປະເທດເກົາຫຼີໃຕ້ເປັນທີ່ຮຽບຮ້ອຍແລ້ວ ເພື່ອຈະໄປພົບປະໂອ້ລົມວຽກງານກັບປະທານາທິບໍດີເກົາຫຼີໃຕ້ນັ້ນເອງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບການເມືອງ, ການຮ່ວມໄມ້ຮ່ວມມືຂອງ ສປປ ລາວ ກັບປະເທດເພື່ອນມິດສະຫາຍ ເອີ້ນວ່າເປັນປະເທດ ຄັນຊິວ່າບ້ານໃກ້ເຮືອນຄຽງກໍບໍ່ແມ່ນເນາະ, ເປັນປະເທດທີ່ຮ່ວມໄມ້ຮ່ວມມືກັນມາຍາວນານ. ແຕ່ບັງເອີນ ປະເທດທີ່ພວກເຮົາຮ່ວມໄມ້ຮ່ວມມື ແລະ ການເດີນທາງໄປຢ້ຽມຢາມຄັ້ງນີ້ ສຳຜັດວ່າເປັນປະເທດທີ່ເປັນໄມ້ເມື່ອໄມ້ເມົາກັນ ລະຫວ່າງເກົາຫຼີໃຕ້ກັບເກົາຫຼີເໜືອ. ເລື່ອງລາວມັນເປັນໄປເປັນມາຄືແນວໃດເນາະ? ຖ້າຜູ້ໃດເປັນຄົນລາວກໍຄົງຈະເຂົ້າໃຈກັນດີເນາະ. ເກົາຫຼີໃຕ້ກັບເກົາຫຼີເໜືອ ເດີມທີເປັນປະເທດດຽວກັນ, ແຕ່ຊ່ວງສົງຄາມໂລກຄັ້ງທີສອງນັ້ນຖືກແບ່ງອອກມາເປັນຄົນລະປະເທດ. ບາດນີ້ ຖາມວ່າການເມືອງລາວເຮົານີ້ ລະບົບການປົກຄອງຂອງພວກເຮົານີ້ ດັນໄປຕົງກັບເກົາຫຼີເໜືອ ທາງດ້ານການປົກຄອງ ແລະກະທາງດ້ານການທະຫານ ເຮົາເຂົ້າກັບເກົາຫຼີເໜືອ. ແຕ່ທາງດ້ານເສດຖະກິດ ເຮົາຕ້ອງໄດ້ເພິ່ງພາອາໄສເກົາຫຼີໃຕ້. ມັນຈຶ່ງເຮັດໃຫ້ເກີດເນາະ ເຂົາເອີ້ນວ່າເກີດປາກົດຕະການ. ຊ່ວງເມື່ອເດືອນແລ້ວ ເຮົາກໍໄປຢ້ຽມຢາມເກົາຫຼີເໜືອ. ມາເດືອນນີ້ ຜ່ານມາພຽງແຕ່ເດືອນດຽວ ເກົາຫຼີໃຕ້ບໍ່ຍອມເຊີນຜູ້ນຳລາວໄປພົບຢູ່ທີ່ປະເທດເກົາຫຼີໃຕ້. ສະຫຼຸບລວມແລ້ວ ລາວພວກເຮົາຕ້ອງເດີນເກມໃຫ້ມັນຖືກ ເພື່ອຖ່ວງດຶງອຳນາດທັງສອງເກົາຫຼີ. ອັນທີໜຶ່ງ ເກົາຫຼີເໜືອນີ້ ເຂົາກໍເອີ້ນວ່າເປັນຍາດສະໜິດກໍວ່າໄດ້, ເກົາຫຼີເໜືອເປັນຍາດສະໜິດທາງເຄືອຍາດທາງດ້ານການປົກຄອງ, ມີລະບົບຄອມມູນິດການປົກຄອງແບບດຽວກັນເນາະ, ແຕ່ທາງໃຕ້ເປັນປະເທດເສລີ, ເປັນປະເທດປະຊາທິປະໄຕ, ແຕ່ສຳຜັດວ່າເສດຖະກິດເນາະ ຕິດອັນດັບໂລກ, ພັດທະນາຢ່າງໄວວາ. ເພາະສະນັ້ນ ລາວຂອງພວກເຮົານີ້ຈະຖິ້ມປະເທດໃດປະເທດໜຶ່ງເປັນໄປບໍ່ໄດ້. ເໜືອເຮົາກໍຕ້ອງຮັກສາເອົາໄວ້, ໃຕ້ເຮົາກໍຕ້ອງມີການພົວພັນຢ່າງກະຊິດຊັ້ນ. ສະໄໝກ່ອນບ້ານເຮົານີ້ນະເນາະ, ສະໄໝກ່ອນບ້ານເຮົານີ້ ເລື່ອງເສດຖະກິດກໍຈະເພິ່ງພາອາໄສທັງຫວຽດນາມ, ທັງລາວ, ທັງຈີນ, ແລ້ວກໍຈະມີເກົາຫຼີ, ຍີ່ປຸ່ນເຫຼົ່ານີ້ເປັນຕົ້ນ. ໜຶ່ງໃນນັ້ນຄືເກົາຫຼີ. ເກົາຫຼີນີ້ມາຊ່ວຍເຫຼືອລາວຂອງພວກເຮົານີ້ມີຫຼາຍສິ່ງຫຼາຍຢ່າງ. ມີລົດຈັກຈາກເກົາຫຼີເຂົ້າມາເນາະ, ຈາກເດີມທີນີ້ພວກເຮົາກະຊົນຊັ້ນກາງລົງມາຫາຊົນຊັ້ນທຸກຍາກ, ກະບໍ່ມີເງິນຈະສາມາດໄປຊື້ລົດຈັກໄທໄດ້, ກະອາໄສລົດເກົາຫຼີນີ້ແຫຼະເປັນສ່ວນໜຶ່ງທີ່ເຮັດໃຫ້ຄົວເຮືອນຂອງຄົນລາວເຮົາມີລົດຈັກຂີ່. ແລ້ວກໍຊ່ວງໜຶ່ງດັງໆທີ່ສຸດກໍຄືລົດຮຸນໄດ, ເປັນລົດຮຸນໄດມາຈາກເກົາຫຼີ, ເອົາມາແກ່ເຄື່ອງແກ່ຂອງ ທຸລະກິດຂະໜາດນ້ອຍຂະໜາດກາງ ກໍຕ້ອງໄດ້ໃຊ້ລົດນີ້. ສະໄໝກ່ອນນີ້ຄັນລະ 40-50 ລ້ານ, ຖືກແສນຖືກລົດມືສອງຈາກເກົາຫຼີເນາະ. ແລ້ວກໍມີຫຼາຍສິ່ງຫຼາຍຢ່າງທີ່ເກົາຫຼີມາຊ່ວຍເຫຼືອລາວໃຫ້ລາວຂອງພວກເຮົາ ທ່ານຜູ້ຊົມ. ແລະ ຄັ້ງນີ້ນີ້ນະເນາະ ການທີ່ເດີນທາງໄປປະເທດເກົາຫຼີໃຕ້ຄັ້ງນີ້ ກໍຄືເຮັດໃຫ້ສ້າງກະແສຮືຮາ ໃນຂະນະທີ່ປະເທດເພື່ອນບ້ານຂອງພວກເຮົາກໍກຳລັງທະເລາະວິວາດກັນ ສັດກັນບຶ້ມບ້ຳບຶ້ມບ້ຳ. ລາວເຮົາກໍບໍ່ສົນໃຈແລ້ວ, ຕັ້ງໜ້າຕັ້ງຕາ ສ້າງຄວາມສຳພັນ, ສ້າງມິດຕະພາບໃໝ່ໆເກີດຂຶ້ນ. ໃນວັນທີ 14 ທັນວາ 2025 ນີ້ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂອງ ສປປ ລາວ ໄດ້ເດີນທາງເຖິງສະໜາມບິນເຊອຸນ, ນະຄອນຫຼວງເຊອຸນ, ສາທາລະນະລັດເກົາຫຼີ ເພື່ອດຳເນີນການຢ້ຽມຢາມຢ່າງເປັນທາງການຢູ່ ສ ເກົາຫຼີ ໃນລະຫວ່າງວັນທີ 14-15 ທັນວາທີ່ຜ່ານມານີ້. ພິທີຕ້ອນຮັບຈັດຂຶ້ນຢູ່ທີ່ສະໜາມບິນຢ່າງອົບອຸ່ນ ແລະ ສົມກຽດ, ເຊິ່ງອອກຕ້ອນຮັບທີ່ສະໜາມບິນນຳໂດຍທ່ານ ໂຊ ຮາຍອງຊານ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສ ເກົາຫຼີ ແລະ ທ່ານ ສົງການ ຫຼວງມຸນີທອນ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳ ສ ເກົາຫຼີ ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍ. ການຢ້ຽມຢາມຄັ້ງນີ້ແມ່ນຕອບສະໜອງການເຊື້ອເຊີນຂອງພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງ ສ ເກົາຫຼີ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຢ່າງຍືນຍົງຍິ່ງໆຂຶ້ນ. ທັງເປັນການສະເຫຼີມສະຫຼອງການຈັດຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສ ເກົາຫຼີ ຄົບຮອບ 30 ປີ. ໂອ້ ທ່ານຜູ້ຊົມ ກັບປະເທດອື່ນອ້ອມຂ້າງນີ້ ເຮົາມີສາຍພົວພັນນີ້ບໍ່ຕ່ຳກວ່າ 50-60 ປີແລ້ວ, ແຕ່ ສ ເກົາຫຼີ ຄືເກົາຫຼີໃຕ້ນີ້ ເຮົາຫາກໍມີສາຍພົວພັນຄົບຮອບ 30 ປີ. ເພາະວ່າເຮົາຮູ້ຈັກກັນດີແລ້ວວ່າລັດຖະບານລາວເຮົານີ້ມີສາຍພົວພັນກັບເກົາຫຼີເໜືອນີ້ບໍ່ຕ່ຳກວ່າ 60 ປີແລ້ວແມ່ນບໍ່? ຫວ່າງກີ້ນີ້ຜ່ານມານີ້ນະ. ກໍຄືນີ້ເຮົາເຂົ້າຫາເກົາຫຼີເໜືອກ່ອນເນາະ, ແລ້ວໄລຍະຫຼັງໆນີ້ ຫຼັງຈາກທີ່ສົງຄາມມັນສະຫງົບລົງ ເຮົາຈຶ່ງເຂົ້າຫາເກົາຫຼີໃຕ້ ເພື່ອສະເຫຼີມສະຫຼອງ 30 ປີໃນການຮ່ວມມື ໃນການສະຖາປະນາເລື່ອງການທູດລະຫວ່າງເກົາຫຼີໃຕ້ກັບ ສປປ ລາວ. ທ່ານຜູ້ຊົມ FC ແຟນຄລັບ ສະຫຼຸບລວມແລ້ວນີ້ ເຮົາບໍ່ເລືອກຂ້າງໃດຂ້າງໜຶ່ງ, ເໜືອເຮົາກໍຕ້ອງຮັກສາເອົາໄວ້, ໃຕ້ເຮົາກໍຕ້ອງສານສາຍພົວພັນ, ເຮົາຖິ້ມບໍ່ໄດ້. ເລື່ອງທາງການປົກຄອງ, ທາງການທະຫານ ເຮົາຕ້ອງເອົາເກົາຫຼີເໜືອຢູ່ແລ້ວ. ເລື່ອງເສດຖະກິດ ເລື່ອງການພັດທະນາປະເທດ ເຮົາຕ້ອງເອົາເກົາຫຼີໃຕ້ ເປັນເພື່ອນກັບສອງປະເທດມັນດີຢູ່ແລ້ວ, ເຮົາຈະບໍ່ເລືອກຂ້າງ ທ່ານຜູ້ຊົມ FC ແຟນຄລັບເນາະ. ເສດຖະກິດກໍອາໄສເກົາຫຼີໃຕ້ມາເສີມຂະຫຍາຍໃຫ້ເຮົາພັດທະນາແບບກ້າວກະໂດດຂັ້ນ. ທາງດ້ານກອງກຳລັງທະຫານ ເຮົາກໍຕ້ອງອາໄສເກົາຫຼີເໜືອ ຮຽນຮູ້ນຳເຂົາ, ເຂົາຜະລິດແນວໃດ ເຂົາເຮັດແນວໃດ ຈຶ່ງເຮັດໃຫ້ກອງທັບເຂັ້ມແຂງ ແລະ ມີສະຖຽນລະພາບ ເພື່ອຈະມາປົກປ້ອງຕົນເອງ. ໃນເມື່ອບວກເອົາທັງສອງປະເທດກັບມາເປັນຂອງລາວ, ເຮົາກໍຈະມີຄວາມເຂັ້ມແຂງຂຶ້ນມາທັນທີ. ນອກຈາກເກົາຫຼີໃຕ້ແລ້ວ ກໍຍັງມີຍີ່ປອກຍີ່ປຸ່ນ, ຈີນ, ຣັດເຊຍ, ຫວຽດນາມ, ປະເທດເພື່ອນບ້ານອ້ອມຂ້າງເຮົາຫຼາຍໆປະເທດເນາະ ທີ່ພ້ອມທີ່ຈະມາຮ່ວມໄມ້ຮ່ວມມືກັບປະເທດລາວເຮົາ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຄືການເຄື່ອນໄຫວຄ່າວໆຂອງຜູ້ນຳລາວເຮົາ ໄປເຄື່ອນໄຫວພົວພັນກັບຕ່າງປະເທດ, ເອົາມາຝາກເອົາມາຕ້ອນ FC ແຟນຄລັບກັນພຽງເທົ່ານີ້ກໍແລ້ວກັນ. ຜູ້ໃດຟັງແລ້ວມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ ແລກປ່ຽນບົດຮຽນນຳກັນເນາະ. ທ່ານຜູ້ຊົມ FC ແຟນຄລັບ, ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຂໍ້ມູນຂ່າວສານກ່ຽວກັບປະເທດລາວເຮົາ ເລື່ອງລາວດີໆແບບນີ້ອີກຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.